ເດີມ ຮູ້ວ່າໄດ້ຫຼືບໍ່ພີ່ນ້ອງ. ຖ່າຍໄອ້ ລົງສະຕໍຣີສຸດເລະສຸດເລະ. ຖ່າຍລົງສະຕໍຣີ ຫຼໍ່ເດ້ ເບິ່ງດີໆ ບ່າວຝົນ. ຄັນບໍ່ຈິບບໍ່ຫຼໍ່ ໃຜຊິຫຼໍ່ຢູ່ບ້ານຫ້ວຍດຳ? ຄົນທີ່ຫຼໍ່ຂະໜາດນີ້ເປັນຂອງຄຸນນະ. ນີ້ ບ່າວຝົນເຈົ້າບໍ່ໄດ້ຈິບແລ້ວ. ຕົວຢ່າງວ່າມີຄົນດີນະ ຕົວຢ່າງວ່າຄົນດີ ຄົນມີຫັ້ນນະ ຄົນດີມາມັກກັນນະ. ຕົວຢ່າງເລີຍຕົວນີ້ເດ້. ຖ້າເຂົາຮັກເຮົາອີ່ຫຼີ ເຮົາມັກ. ມັກ. ໂດຍ. ເອີ ເລື່ອງມັກຮູ້ຢູ່ ອ້າຍຮູ້ຢູ່ເລື່ອງມັກ ແຕ່ວ່າພ້ອມຢູ່ບໍ່ ຖ້າວ່າມີແບບຄົນດີທີ່ວ່າຈະມັກມາຢູ່ນຳນ້ອງ ມາຂໍນ້ອງອີ່ຫຍັງຫັ້ນນະ? ພ້ອມ. ພ້ອມເນາະ. ຈະໄດ້ບໍ່ເຈັບ? ນ້ອງລາວວ່າພ້ອມນະ. ສົມມຸດວ່າເປັນບໍ່ ເປັນໄດ້ບໍ່ເຈັບ? ເອົາ ບໍ່ຕອບກໍໄດ້ ບໍ່ຕອບກໍໄດ້. ເອົາ ບໍ່ເຈັບນີ້ໜ້າແດງແລ້ວ ບໍ່ເຈັບ. ໜ້າແດງບໍ່? ໜ້າແດງ. ບາງຢາດຳອັນນີ້ແດງ. ຢາຂາວໜ້ອຍໜຶ່ງ. ຮູ້ສຶກວ່າຄັນຢູ່ກັບນ້ອງເດີມ ຮູ້ສຶກວ່າຫຼໍ່ຂຶ້ນ. ບໍ່ມີ ມີແຕ່ແບບກະຈາຍງອຍງອກງອກແງກ ອັນຍັງງອຍອີຈິເບຍມາ. ໄດ້ ໄດ້ ຕົວໃດ ຕົວໃດ ລອງຕົວຢ່າງ ລອງແບບໃດ? ແບບ ເວົ້າພາສາລາວບໍ່ເປັນ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ວ່າມັນຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກະໄດ້ເດີນທາງມາຫານ້ອງເດີມພີ່ນ້ອງເນາະ ດົນພີ່ນ້ອງເນາະ ວ່າຊິຊື້ກະແຈ ແຕ່ໄປລືມພີ່ນ້ອງ. ຈັກຊິວ່າຈັ່ງໃດແຫຼະ ກັບບ່າວຝົນນີ້ໂຊກັນຢູ່ວ່າຊິຊື້ກະແຈໃຫ້ນ້ອງເດີມ ລືມພີ່ນ້ອງເອີຍ. ບໍ່ວ່າກັນ ມີແຕ່ເມັ້ນໃສ່ ຈັກເປັນແນວໃດພີ່ນ້ອງເອີຍ. ຕິຊົມກັນໄດ້ພີ່ນ້ອງ ລືມອີ່ຫຼີຫຼໍພີ່ນ້ອງເນາະ ບໍ່ວ່າກັນນະ. ໄປ ຂຶ້ນໄປຫານ້ອງເດີມກັນເລີຍ ວ່ານ້ອງເດີມເຮັດຫຍັງຢູ່ພີ່ນ້ອງເນາະ. ໄປ ໄປ ໄປພີ່ນ້ອງ ຂຶ້ນໄປຫານ້ອງເດີມ. ເທ້າ ພີ່ນ້ອງ ນີ້ເຈີແລ້ວພີ່ນ້ອງ. ນີ້ຂອງດີ ແນວເກັບແສງ ໄອ້ຕຽງຊື້ມາທຳອິດທຳອໍເລີຍພີ່ນ້ອງເນາະ. ບ່າວຕຽງມາຫາ ແລ້ວກໍມາຖ່າຍ ແລ້ວກໍມາມອບອັນນີ້ ນີ້ບໍ່ ຊ່ວງບໍ່ທັນມີໄຟຟ້າ. ໂອ້ ຖືວ່າຍັງຮັກສາໄດ້ດີເນາະ. ເອີ ກຳລັງສາກໄດ້ສອງຂີດແລ້ວນີ້. ບໍ່ເພເດ້ ທົນຢູ່ພີ່ນ້ອງເອີຍ. ອ້າຍຕຽງເພິ່ນຊື້ໃຫ້ ຊ່ວງນັ້ນບໍ່ທັນມີຫຍັງເດ້ ແຕ່ວ່າຕອນນີ້ມີຄົບແລ້ວ ມີໄຟຫຍັງ ມີທຸກຢ່າງນະພີ່ນ້ອງເອີຍ. ນ້ອງເດີມ ນ້ອງເດີມມີຫຍັງ ຄົມສັ້ນບໍ່? ເອົາເຂົ້າ ເອົາເຂົ້າ ເອົາ ມາເດີ ໄປ ໜ້າຕາ ໃຜແຕ່ງໃຫ້? ແຕ່ງເອງ. ແຕ່ງເອງ? ໂດຍ. ປາດໂທ້ ສະບາຍດີອີກຄັ້ງເດີອ້າຍເຈັບ. ໂດຍ. ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທຸກໆທ່ານເດີ. ສະບາຍດີເໝິດສູ່ຄູ່ສູ່ຄົນເດີ. ສະບາຍດີ. ແຕ່ງເປັນ ສະບາຍດີ ແຕ່ງ ນີ້ ເວລາແຕ່ງແຍງແຫວນຢູ່ບໍ່? ແຍງ. ເອົາ ບ່າວຝົນ ສະບາຍດີເດີ. ສະບາຍດີ ບ່າວເຈັບ ສະບາຍດີ FC ທຸກຄົນ. ຝາກເຂົ້າຕິດຕາມບ່າວຝົນນີ້ເດີ. ໂດຍ ຝາກ ວິວກໍບໍ່ຄ່ອຍດີນະ. ຝາກ FC ບ່າວເຈັບ ແລ້ວກໍຝາກ FC ນ້ອງເດີມເນາະ ເຂົ້າໄປຕິດຕາມຊ່ອງຂອງບ່າວຝົນນີ້ເດີ ເພື່ອເປັນກຳລັງໃຈ ເພື່ອເປັນກຳລັງໃຈໃຫ້ບ່າວຝົນເຮັດຄລິບຕໍ່ໆໄປ. ແມ່ນ ເພາະວ່າວິວກໍບໍ່ຄ່ອຍດີ ຜູ້ຕິດຕາມກໍບໍ່ທັນມີລາຍໄດ້ວ່າຊັ້ນຊະ. ແມ່ນ ບ່າວຝົນບໍ່ທັນມີ ແຕ່ວ່າບ່າວເຈັບມີແຕ່ລາຍໄດ້ໜ້ອຍ ວິວບໍ່ຂຶ້ນ. ຊ່ອຍກັນນະ ດັນ ນ້ອງເດີມບໍ່ຮູ້ວ່າໄດ້ຫຼືບໍ່ພີ່ນ້ອງ. ຖ່າຍໄອ້ ລົງສະຕໍຣີສຸດເລະສຸດເລະ. ຖ່າຍລົງສະຕໍຣີ ຖ່າຍອ້າຍນີ້ລົງສະຕໍຣີ. ຮູ້ສຶກວ່າໜ້າປ່ຽນມື້ນີ້ມາຫານ້ອງເດີມ. ໄດ້ຍິນຂ່າວວ່າບໍ່ສະບາຍບໍ່? ໂດຍ. ຫາຍແລ້ວ? ຫາຍ. ຄັນບໍ່ຫາຍບໍ່ຊົງຊິໄດ້ຍິ້ມເນາະພີ່ນ້ອງເອີຍ. ເອີ ເຫັນມາແລ້ວກໍຍິ້ມ. ຮູ້ສຶກວ່າຕຸ້ຍ ຮູ້ສຶກແບບນັ້ນ ຮູ້ສຶກແບບໃດ? ເຈົ້າຮູ້ສຶກວ່າເຈົ້າຕຸ້ຍ? ນ້ອງເດີມນີ້. ໂອ້ ເນື້ອແບບແກ້ມອີ່ຫຍັງເປັ່ງປະກາຍຫັ້ນນະ ເປັ່ງແບບໄປສີດໂບທັອກມາບໍ່? ບໍ່. ອີ່ຫຍັງກໍເອີ້ນໂບທັອກ ໂອ້ ໂບທັອກ ບໍ່ເຂົ້າໃຈຄືກັນ. ວິຕາມິນປະເພດໜຶ່ງນີ້ແຫຼະ ບໍ່ຮູ້ຄືກັນນຳ ບໍ່ເຄີຍສີດ. ແບບໜ້າຕຶງໜ້າແໜ້ນຫັ້ນນະ ເປັນຫຍັງ ຫຼືວ່າເຮັດວຽກບໍ່ໜັກບໍ່ຊ່ວງນີ້? ໂດຍ ຢູ່ແຕ່ເຮືອນ. ແບບອີ່ຫຍັງເຂົາເອີ້ນນີ້ ອີ່ຫຍັງເຂົາເອີ້ນ ຄຸມຕາບໍ່ນະ? ບໍ່ ທາງນີ້ນະ ນີ້ໆ ພີ່ນ້ອງເບິ່ງເດີ ນີ້ໆ ຕົວນີ້ນີ້ ນີ້ໆ ລຸ່ມຕານະ ມັນແບບອີ່ຫຍັງວ່າມັນ ນີ້ນະ ຕົວນີ້. ເອີ ຮູ້ຢູ່ ຕາສອງຊັ້ນ. ເອີ ບໍ່ແມ່ນ ພີ່ນ້ອງ ເຂົາເອີ້ນວ່ານີ້ໆ ໃຕ້ຕານີ້ ເຂົາເອີ້ນນີ້ ອີ່ຫຍັງນີ້ ພີ່ນ້ອງ ເມັ້ນມາ ບໍ່ ທາງລຸ່ມຕາເດ້ ທາງລຸ່ມໜ່ວຍຕາກັບໃຕ້ຕາ ເຂົາເອີ້ນວ່າ ແຕ່ເຮົາບໍ່ຮູ້ວ່າເອີ້ນອີ່ຫຍັງໃນພາສາໄທນີ້ ຮູ້ສຶກວ່າມັນຕຶງ ມັນນີ້ນະ ເດ້ ນີ້ເຫັນໄໝ? ໂອເຄ ມີແຕ່ວ່າບ່າວຝົນລົງໄປຈັດການ ໃສ່ ຫຍັງບໍ່? ເອີ ລົງໄປຈັດການ ເອົາຫຍັງມາຝາກນ້ອງເດີມ. ດີອົກດີໃຈທີມງານມາ. ດີໃຈບໍ່? ໂດຍ ໂຕສັ່ນ. ນ້ອງເພິ່ນວ່າບໍ່ທັນໄດ້ກິນເຂົ້າ ເພິ່ນວ່າບໍ່ມີຫຍັງ. ບໍ່ທັນກິນເຂົ້າບໍ່ນີ້? ເຮົາກິນ ຍັງ ກຳລັງມາແຕ່ໄປເກັບຍອດ ມາແລ້ວ ຍອດບັກນາມ ຍອດບັກນາມກັບເສມບາງຢ່າງ. ຫຍັງຍອດບັກນາມ? ອາລຸຍນະ ພາສາບ້ານ. ຕົວລຸຍ. ໂອ້ ນ້ຳເຕົ້າກໍແມ່ນ. ບໍ່ທັນກິນເຂົ້າ? ຍັງ. ເບິ່ງໂມງເອົາ ຖ້າກິນເຂົ້າກິນນ້ຳນຳກັນບັດແລ້ວເອື້ອຍເສມ 2 ໂມງ ຕອນນີ້ກໍ 14 ໂມງ 16 ນາທີແລ້ວ. ອ້າວ ບິດ ອ້າຍຊິລົງໄປເອົາອັນນີ້ເນາະ. ເອີ ໄປເອົາ ໄປເອົາຂອງກິນ ບໍ່ມີຫຍັງດອກ ເລັກໆນ້ອຍໆ ໄດ້ກິນ. ຂອງກິນຂອງຢາກ ເງິນເຫຼືອຈາກເອົາເຄື່ອງຫັ້ນແຫຼະ ແມ່ພິມເພິ່ນສົ່ງໃຫ້ກໍໄດ້ຊື້ແນວກິນແນວຢາກ ແຕ່ວ່າລືມຊື້ກະແຈພີ່ນ້ອງ ກັບບັນພັບຫຍັງ ເຮົາລືມ ແລ້ວປຶກສາຈັກຊິເຮັດຈັ່ງໃດ ມັນລືມເດ້ ຊິກັບໄປກໍເປືອງນ້ຳມູກນ້ຳມັນເນາະ ລໍຖ້າກ່ອນ ກັບມາ ມື້ໜ້າຈັ່ງວ່າກັນຊະ. ໂດຍ. ທີ່ຈິງນະ ຖ້າວ່າມີເງິນກໍມີ ສ່ຳຊື້ກະແຈ ບໍ່ແມ່ນວ່າເຮົາຊິແກ້ໂຕວ່າບໍ່ມີເງິນ ເຮົາລືມອີ່ຫຼີ. ໄປ ບ່າວຝົນ ຊິພານ້ອງເດີມໄປເອົາຖ້ວຍບ່ວງກ່ອນ. ບ່າວຝົນບໍ່ຈັກຊິເຂົ້າເຮືອນຄົວນ້ອງເດີມ. ບໍ່ ອັນນີ້ກະໃຫ້ນ້ອງເດີມຈັດການ ເຈົ້າຫັ້ນພຸ້ນ ແມ່ນໆ ຂ້ອຍຊິໄປຊ່ອຍນ້ອງເດີມ. ເອີ ໄປໆ ໂອ້ ໄປ. ໂດຍ ໄປ. ທາງນີ້ກໍເຮັດຮົ້ວແລ້ວພີ່ນ້ອງເອີຍ. ສະບາຍດີເດີອ້າຍເດີ. ສະບາຍດີ. ໂດຍ. ຮົ້ວຂະໜານ ນານຜັກ ສວນຄົວພີ່ນ້ອງເນາະ. ແຕ່ວ່ານ້ອງເດີມພຸ້ນ ຜັກທາງນີ້ກໍໃຫຍ່ເບິດເລີຍພີ່ນ້ອງເອີຍ. ນີ້ ນີ້ ສ່ຳຊິກິນບັດນີ້ ຜັກອັນນີ້ນີ້ ເຫຼືອກິນແລ້ວຜູ້ດຽວນີ້. ງາມ ງາມຄືເຈົ້າຂອງ. ກ້ວຍ ໂອ້ ງາມສ່ຳເຈົ້າຂອງພີ່ນ້ອງເອີຍ. ໝັ້ນໃຈຫຼືບໍ່? ເອັນ ເອັນ ປະຈັງ ເອົາສາມສີ່ກໍໄດ້ ຄັນນ້ອງຊິມມາ. ໂດຍ. ທີມງານເຮົາກໍບໍ່ທັນກິນເຂົ້າຄືກັນ. ເອົາສີ່ ແລ້ວກໍເອົາບ່ວງນຳ. ເອົາຫຼາຍ ຄ້ານລ້າງ. ນ້ອງເດັ່ນບໍ່ໄດ້ມາບໍ່? ບໍ່. ໄດ້ຕິດຕໍ່ຫາກັນຢູ່ບໍ່? ຕິດຕໍ່. ເພິ່ນວ່າຈັ່ງໃດ? ເພິ່ນວ່າເດືອນ 12 ຊິມາ. ພໍດີບຸນບານເລີຍ. ໂດຍ. ບຸນບານເດືອນໃດ? ບຸນບານເນາະ ເດືອນ 12. ເອີ້ນວ່າ ແຕ່ ເອີ້ນວ່າບຸນຫຍັງ? ບໍ່ຮູ້ພາສາລາວ ບຸນເຂົ້າອາຢາ. ອາຢາ? ໂດຍ. ອີຫຍັງເດ້ອາຢາ? ບຸນເຂົ້າບໍ່? ບຸນແບບແລ້ວເຂົາກ່ຽວເຂົ້າກ່ຽວນ້ຳ. ໂອ້ ໂດຍໆ ໄປໆ ບ່າວຝົນລໍຖ້າຢູ່ ບ່າວຝົນຫິວເຂົ້າລະ. ມາແວະມາຫຼິ້ນຊື່ໆເດ້ ບໍ່ໄດ້ຊື້ຫຍັງນະ. ໂດຍ ມາແວະມາຫຼິ້ນກໍດີໃຈ. ຂະໜາດວ່າໃສ່ແນວຝາກແນວຕ້ອນບໍ່ມີເດ້ ຍອມທາງນີ້ ໄດ້ ບ່າວຝົນ ຊິມໄກ່ກະຕັດຊະ. ເອີ ເອີ້ນກໍໄດ້ ໂທກໍໄດ້ ນີ້ ໂທ້ ພີ່ ພີ່ນ້ອງ ເຮືອນຊານ ຢູ່ຜູ້ດຽວ. ໄປຕັກນ້ຳກ່ອນ. ຢູ່ຜູ້ດຽວບໍ່? ໂດຍ. ອັນໜໍ່ໄມ້ບໍ່ນີ້? ອັນໜໍ່ໄມ້ບໍ່ຈັກ ບາງທີນອນແລ້ວບໍ່ໄດ້ພັບ. ຢ່າແລ້ວ ບໍ່ເບິ່ງດອກ ມັນບໍ່ຄື ມັນບໍ່ງາມພີ່ນ້ອງເນາະ. ຊິໄປກວດຫ້ອງນອນຜູ້ສາວ. ລົງຕັກນ້ຳກ່ອນ. ໂດຍ ໂດຍ ໂດຍ. ນ້ອງຊິມເດ້? ໄປເອີ້ນນ້ອງຊິມມາກິນ. ໄປເອີ້ນ. ອ້າຍເອີ້ນ ຮ້ອງກໍໄດ້. ຮ້ອງ ໃກ້ ໆ. ຊິມ ຊິມບໍ່? ໄປຈິຈ່າຍດອກບໍ່? ກິນເຂົ້າເລື້ອຍໆ ບໍ່ເລີຍນ້ອງເນາະ. ເນາະ. ພາສາເຮົາມັກເອີ້ນຊິມ. ຊິມວ່າ ຄັກມາສຽງເນາະ. ໄດ້ເຍີະຊິ. ທີນີ້ນີ້ຈະແມ່ນຖ້ວຍທາງຝັ່ງໄທເພິ່ນຝາກບໍ່ ຈະແມ່ນເນາະ. ແມ່ນ. ແມ່ເພັນ ກິນເຝີເນາະ. ໂອ້ ຮ້ອນເດ້. ກ໋ວຍຕຽວວ່າໄທເພິ່ນເອີ້ນວ່າ. ເອົ້າ ເດີ ແກະເປັນຢູ່ບໍ່? ເຈັບ. ຕອນນະບ່າວຕຽງທອງຊື້ມາໃຫ້ຖ້ວຍຫຼາຍ ແຕ່ຍັງເຫຼືອສ່ຳນີ້. ເອົາຖ້ວຍອັນໜຶ່ງອີກພໍດີ ຢາກໃສ່. ບໍ່ເຈັບເປັນມືກ້ອງຊັ້ນ. ອໍ ມືກ້ອງບໍ່ຝົນເດີ ບໍ່ຮູ້ວ່າລາວຊິໃຫ້ເງິນເດືອນຫຼືບໍ່ພີ່ນ້ອງ ຄ່າຈັບກ້ອງ. ອີ່ມບາຍອັນນີ້ຜັກ ໃສ່ຊິເລີຍ. ກິນເຂົ້ານ້ອງຊິມ ແມ່ນບໍ່? ໂດຍ. ບໍ່ເຈັບມັນກິນບໍ່ຫຼາຍ ແບ່ງໃຫ້ນ້ອງຊິມນຳເນາະ. ແມ່ນໆ ແບ່ງກໍໄດ້ ແບ່ງນຳເຮົາກໍໄດ້. ນ້ອງເດີມນີ້ບໍ່ແບ່ງ ໃຫ້ນ້ອງເດີມເຕັມເລີຍ. ບາງຄົນບໍ່ແບ່ງນີ້. ບໍ່ເຈັບນີ້ແບ່ງໃຫ້ນ້ອງຊິມ ຫານເຄິ່ງແລ້ວນະ. ບໍ່ເຫັນດອກ. ຂອງດີນີ້. ຈັບເລີຍບໍ່? ຈິຕ້ອງກັບລະບ່ອນ. ບໍ່ຈັບ. ເອົາບ່ອນ ບໍ່ເຈັບຜູ້ຊິກິນຕິເນາະ. ບໍ່ ຈັ່ງນັ້ນ ບໍ່ເຮັດຈັ່ງນັ້ນ ມັນເປື່ອຍເອງ ມັນເສຍນັ້ນເດ້ ມັນຊິໝຸ່ນ. ບໍ່ເຈັບ ເຄີຍໄປຢູ່ຮ້ານອາຫານ. ໂອ້ ເບິດລາຍລະອຽດ. ເລີ່ມກິນໄດ້ບໍ່ເຝີ? ໄດ້ກິນ. ອໍ ຢ່າຖາມທ້ອນ ຂ້ອຍຊື້ມາໂລດແຕ່ລະມື້ນີ້ ຄັນເຈົ້າຊື້ໄດ້. ແບບມັກຢູ່ບໍ່? ມັກກິນຢູ່ບໍ່? ມັກ. ຈ້າ ມີແຕ່ຊີ້ນ. ໃຫ້ເຮົາເລີຍ ຕອນນັ້ນຖອກເລີຍ. ໃຊ່ລະ ໂອ້ ບໍ່ຖອກນ້ຳກ່ອນ. ຮຽບຮ້ອຍ. ມັກເຜັດກໍໃສ່ມັກເຜັດ ມັກເຄັມກໍໃສ່. ເລີ່ມມັກແບບໃດໃສ່ເອົາແບບນັ້ນ. ບໍ່ຝົນກິນແບບນີ້ກໍໄດ້. ເອົາຕົວນີ້ກໍໄດ້ນີ້. ເບິ່ງຊີມກ່ອນ ດຽວຊິປຸງນຳ. ມາເດີພີ່ນ້ອງ ມາກິນເຝີນຳນ້ອງເດີມ ແລ້ວກະ ມາ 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 ມາເດີພໍ່ພີ່ນ້ອງ ເອີ້ນ FC ມາກິນເຂົ້າແດ່. ມາເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆທ່ານ ມາກິນເຂົ້ານຳກັນເດີ. ໄດ້ກິນຂອງແຊບ. ເອີ້ນແມ່ຮັກນຳແດ່. ມາເດີແມ່ຮັກ ທຸກຄົນກິນເຂົ້ານຳກັນເດີ. ມາ ມາ ແມ່ຮັກຢູ່ຝັ່ງໄທ. ຝັ່ງລາວກໍ ຝັ່ງລາວ ມີບໍ່? ຝັ່ງລາວ ຝັ່ງໄທ ທາງໃດຫຼາຍກ່ອນແມ່ຮັກ? ໂອ້ຍ ໄທ ຝັ່ງໄທ. ຝັ່ງໄທບໍ່? ໂດຍ. FC ບໍ່ເອີ້ນກັນ FC. FC ສຸຂູສຸຄົນ ມາກິນເຂົ້ານຳກັນເດີ. ລະປິ ແຊບບໍ່? ແຊບ. ເຄີຍກິນຢູ່ບໍ່ແບບນີ້? ເຄີຍກິນ. ເຄີຍກິນບໍ່? ຄັ້ງໜຶ່ງ ກັບເທື່ອນີ້ເທື່ອທີສອງ. ໄປກັບໃຜ? ກັບປ້າ. ອີ່ຫຍັງເຂົາເອີ້ນນີ້ ຈັກບໍ່? ວ່າບໍ່ຮູ້. ເຝີ ກິນຖ້ວຍໜຶ່ງ ກິນສອງຄົນກັບປ້າ. ບໍ່ ແບບກິນປະຢັດ. ກິນບໍ່ເບິດບໍ່? ຢ້ານກິນບໍ່ເບິດ. ແຕ່ວ່າຢ້ານກິນບໍ່ເບິດ. ກິນປະຢັດ ເພາະວ່າບໍ່ມີເງິນ. ບໍ່ມີເງິນ ແຕ່ວ່າກິນໄດ້ເນາະ. ມີເງິນນະ ກໍວ່າຫຍັງຊິບໍ່ມີ ມີແຕ່ມີນ້ອຍ. ຜັກ ປຸງເອງນະ ນ້ອງເດີມນີ້ ເປັນນະ. ມັກຫວານກໍໃສ່ຫວານ. ມີບໍ່ໝາກນາວ? ມາ ນ້ອງຊິມມາ. ຊິມ ໝາກນາວ ໄປຊິເອົາເກັບ. ໄປຫັ້ນແຫຼະ. ເອົ້າ ບັດນີ້ຈັດການນ້ອງເດີມ. ມາເດີ FC ທຸກໆຄົນ ຕອນກິນຕອນຊີ້ນ. ເນື້ອ ເອີ້ນພາສາໄທ ພາສາລາວວ່າຊີ້ນ. ເນື້ອ ເນື້ອ ພາສາລາວເອີ້ນ. ຈັດການ. ບໍ່ເຈັບ ນ້ອງຊິມບໍ່ທັນມາ. ແຊບບໍ່? ແຊບ. ປັບໝາກເສັບ. ແນວໃດ? ປັບໝາກເສັບ. ປັບ ປັບໝາກເສັບແຊບ. ໂອ້ ເຕັມ 10 ເລີຍ. ໂດຍ. ໃຫ້ຄະແນນ 10 ເລີຍ. ນ້ອງເພິ່ນວ່າປັບບັກເສັບ. ກິນເຂົ້າເດີ ກິນເຂົ້າໄດ້ເດີ. ກິນເຂົ້າບໍ່ເຈັບ ຮ້ອນແລ້ວເດ້. ຫຍັບມານີ້ ຫຍັບ ແດດ ຫຼັງບໍ່ເຈັບດີທັງໃໝ່. ນີ້ນ້ອງເດີມຢູ່ນີ້ບໍ່ເຈັບຢູ່ນີ້. ໄປ. Ý như gọi này nhớ thái đợi yên. ບໍ່ຢູ່ຫັ້ນເຈັບໃຈ. ເຮົາຊິຖ່າຍຈັ່ງໃດບັດ ຢູ່ຕິດນ້ອງເດີມ ເຮົາຖ່າຍບໍ່ໄດ້ອີກ. ເອີ ໄດ້ ໄດ້ ໄດ້ຄືກັນ. ຫຍັບເລີຍຈ້ຳຊັ້ນ. ເປີດກ້ອງ ເຈົ້າຕັ້ງໄວ້ຢູ່ນີ້ ເປີດກ້ອງ. ນີ້ແບບນີ້ຊະ. ນະ ຫຍັບ ນີ້. ເອົ້າ ບໍ່ຢາກສຸພາບເດ້ ບໍ່ຢາກພັນລະນາເລີຍເນາະ. ນີ້ ກໍຈ້າ. ໂອເຄ ໄດ້ ມາ ບ່າວຝົນ. ແຍ່ໄຫນ ມີແກງຊິມມີເດັກ. ໃສ? ນ້ອງຊິມມີຫຍັງມີເດັກ. ເຫັນນະ. Thank you. ນ້ອງເດີມບໍ່ປ້ອນ ບໍ່ເຈັບ ເບິ່ງຈັກບາດ. ໂອ້ ໃຫ້ປ້ອນອີກໃຫຍ່ເລີຍ ຊິໃຫ້ປ້ອນອີກ. ມາເດີ ກິນເຂົ້ານຳກັນ. ມາເດີ ມາເດີ. ບໍ່ແມ່ນ. ບ່າວຝົນຊິກິນກ່ອນ ແລ້ວຊິຖ່າຍໃຫ້ FC ແລ້ວກະຜູ້ໃຫຍ່ໃຈບຸນເບິ່ງ. ມາ ກິນເພິ່ນ ບໍ່ມີຄົນຈັບກ້ອງໃຫ້ເດ້ເພິ່ນ ກິນເລີຍ. ສວບ ພີ່ນ້ອງ ສວບ ສວບ ເຈາະ ສວບ ເຈາະ ຈັດໄປເລີຍ. ອ່ະ ຍັງເຈາະ ເຈາະ ຍັງຢາກເວົ້າ ເຈາະ ເຈາະ ຈັດໄປ. ເພງເດ້ ເພງເຈາະ ເຈາະ. ຍັງເດັ່ນບໍ່? ເດີ ດີໃຈໄດ້ກິນເຂົ້າຄຳພານຳກັນ ກັບ ນ້ອງເດີມ ມີຄລິບໜຶ່ງ ນ້ອງເດີມຮ້ອງເພງ ເພງຫຍັງເດ້ ແມ່ກັບປ້າຕອນແປງລະຄົວນະ ເພງຫຍັງ ປ້າແລ້ວກໍຮ້ອງຊອຍ ສອງຄົນ ຄົນມີເຈົ້າຂອງ. ອໍ ລອງເບິ່ງເປັນຢູ່ບໍ່? ບໍ່ເປັນ. ເອົາ ຄັນບ່ອນເຮົາຮ້ອງເປັນ ຮ້ອງດັງໆ ຄັນບໍ່ເປັນ ແບບງາດເວລາເຮົາເນາະ. ງາດ ມັນໄດ້ບໍ່ເປັນ. ເດີ ມາ ມາ ໄອ້ຊູມາ ກິນເຂົ້ານຳກັນ. ບ່າວຝົນນີ້ບໍ່ເຫັນລະ ຖືກຫອມແກ້ມຈັກໜ້ອຍ. ຫຶ? ປະດູໂຕ ຍັງເລີ່ມຖືກຫອມແກ້ມ ແມ່ນບໍ່? ໂອ້ ວັກມັນໄກ ແມ່ນບໍ່? ໂດຍ ຈັ່ງໃດຢື້ໄປແລ້ວຖືກຫອມແກ້ມ ພີ່ນ້ອງເອີຍ ບໍ່ຕ້ອງສື່ສາຫຼາຍເດີ. ຄຳເວົ້າຄຳວ່າອະໄລຜິດພາດປະການໃດ ຂໍໂທດຂໍອະໄພ. ຄັນເຮົາບໍ່ມ່ວນກໍບໍ່ມີໃຜມ່ວນ ເພິ່ນວ່າ. ຫຼໍ່ເດ້ ບໍ່ເຈັບນັ້ນເດ້. ຫຼໍ່ສຳລັບນ້ອງເດີ. ຫຼໍ່ເດ້ ເບິ່ງດີໆ ບ່າວຝົນ. ຄັນບໍ່ເຈັບບໍ່ຫຼໍ່ ໃຜຊິຫຼໍ່ຢູ່ບ້ານຫ້ວຍດຳ? ຄົນທີ່ຫຼໍ່ຂະໜາດນີ້ເປັນຂອງຄຸນນະ. ນີ້ ດີ ບ່າວຝົນເຈົ້າບໍ່ໄດ້ກິບແລ້ວ. ຕົວນ້ອຍເຊັນ ເອົາກິນ ເຊັນເຟີສ ມີແຮງ ດົນບໍ່ໄດ້ກິນ. ມີແຮງນ້ອງເພິ່ນວ່າ ແຊບ ແຊບກິນເບິດເດ້. ໂດຍ. ມີໜ້ອຍກິນໃຫ້ອີ່ມ ມີຫຼາຍກິນໃຫ້ເບິດ. ຮູ້ສຶກວ່າຫຼາຍແຫຼະພີ່ນ້ອງ. ປ້າ ເໝາະສົມເລີຍ ຄັນຊິເວົ້າກັນນະ. ບ່າວຝົນ ເໝາະສົມບໍ່? ຢູທູບເບີ ເນື້ອຕອນດຽວ ຢູທູບເບີເດ້. ນ້ອງເດີມຢູທູບເບີນະ. ນ້ອງເດັ່ນເມື່ອໃດມາ ນ້ອງເດັ່ນ? ເດືອນ 12 ເດືອນ 12 ຍາມບຸນພຸ້ນແຫຼະ. ຈະໄດ້ນ້ອງເດີມນອນຜູ້ດຽວແນວນີ້ ບໍ່ເຫງົາບໍ່? ບໍ່ຢ້ານບໍ່? ເຫງົາ ຢ້ານ ແຕ່ບໍ່ເປັນຊິເຮັດຈັ່ງໃດ. ອ້າຍຂໍໂທດເດີ ຄັນວ່າອ້າຍວ່າຊິຖາມເລື່ອງສ່ວນໂຕນ້ອງນະ ຈັກໜ້ອຍໜຶ່ງ. ໂດຍ ບໍ່ເປັນ ຖາມດັງໆ. ໂດຍ. ຖາມດັງໆ ໃຫ້ FC ໄດ້ຍິນນຳກັນ. ເຫງົາບໍ່ ແບບຢູ່ຜູ້ດຽວຍັງນອນຢ້ານບໍ່? ເຫງົາ. ຢາກຫາແບບ ບໍ່ຄິດຊິຫາແບບຄົນມາແກ້ເຫງົາບໍ່ ໃນນີ້ໃນນັ້ນ ແບບວ່າ ແນວໃດແກ້ເຫງົາ? ຢາກສ້າງຄອບຄົວບໍ່? ອາຍຸນ້ອງຈັກປີລະດຽວນີ້? ກໍຊິຖາມແບບນັ້ນກໍຖາມ 21 ລະປີນີ້. 21 ບໍ່? 23. 23 ລະ. 23. ໂດຍ. ໃຊ້ຕອນນັ້ນໄປ 20 ປີ. ບໍ່ຮູ້ ແນວບໍ່ໄດ້ເບິ່ງປຶ້ມສຳມະໂນ ແຕ່ວ່າ ແຕ່ດຽວນີ້ໄດ້ເບິ່ງແລ້ວໃນປຶ້ມສຳມະໂນ ເພາະວ່າຮູ້ວ່າ ອາຍຸ 23. ໂດຍ. ພີ່ນ້ອງ ອາຍຸ 23 ປີ. ສ້າງຄອບຄົວໄດ້ແລ້ວຊັ້ນ. ໄດ້ ໄດ້ ຢູ່ໄທກໍໄດ້ ຢູ່ລາວກໍໄດ້ແລ້ວສ່ຳນີ້. ຄິດຢາກສ້າງບໍ່ຄອບຄົວ? ເຫັນວ່າ ອ້າຍເຫັນວ່ານ້ອງຢູ່ຜູ້ດຽວຫັ້ນນະ. ຕອນນີ້ຍັງບໍ່ຢາກ. ຍັງບໍ່? ເພາະວ່າຍັງທຸກຍັງຍາກ. ຈັກໜ້ອຍບັດມີຜົວສ້າງຄອບຄົວ ຈັກໜ້ອຍບໍ່ມີເຂົ້າກິນ ເງິນໃຊ້ບໍ່ມີ ຈັກໜ້ອຍອີ່ຕອນໂລດ. ອ້າວ ບໍ່ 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 ເວົ້າຕົວນີ້ ແບບເລື່ອງນັ້ນນັ້ນຄິດ. ບໍ່ແມ່ນເວີຍ ແນວນີ້ ຄວາມໝາຍທີ່ ບໍ່ ເພິ່ນວ່າບໍ່ຄິດຢາກສ້າງຄອບຄົວບໍ່ ເພາະວ່າຢູ່ຄົນດຽວ. ແມ່ນ. ຖ້າມີຄອບຄົວ ເຮົາຊິຫາອີ່ຫຍັງກໍໄດ້. ແມ່ນ. ເຮົາຊິຊ່ອຍ ເຮົາຊິດຶງນຳກັນໄດ້ຫັ້ນນະ. ຄູ່ຊີວິດທີ່ເຂົ້າມາໃນຊີວິດເຮົາ ຄັນວ່າຮັກມັກກັນ ເຂົາກໍຕ້ອງສູ້ນຳກັນ. ແມ່ນ ສູ້ນຳກັນ ບໍ່ແມ່ນວ່າຜູ້ໜຶ່ງ ເທົ່າກັນ ບາງເທື່ອມີ. ຄັນຊິຖ້າໃຫ້ລວຍນີ້ ບໍ່ມີ ເຈົ້າຊິບໍ່ມີວັນຊິໄດ້ຜົວ. ແມ່ນ. ບໍ່ແມ່ນແນວອື່ນ. ຢາກຖາມ ໂອ້ ບໍ່ແມ່ນສາຍບຸນແຫຼະ ເວົ້າເລື່ອງຜູ້ສາວເນາະ ແຕ່ກໍຢ່າລະ ຄວາມຮູ້ສຶກນ້ອງນະ ຄວາມວ່ານ້ອງວ່າເຫງົາຢູ່ຜູ້ດຽວຫັ້ນນະ ອ້າຍກໍເລີຍຖາມຫັ້ນນະ ບໍ່ຄິດຢາກສ້າງຄອບຄົວບໍ່ ຖືວ່າເປັນໄປໄດ້. ມັນຄິດຮອດລູກ ຢ້ານບໍ່ມີເຂົ້າຊິກິນ ບໍ່ມີເງິນຊິລ້ຽງລູກ ອັນນີ້ບໍ່ກ່ຽວ. ບໍ່ຄິດກໍໄດ້ນີ້ ເຮົາ ບາງເທື່ອເຮົາໄດ້ຄົນທີ່ດີກໍພໍແລ້ວເນາະ ບໍ່ເຈັບເນາະ ແລ້ວກໍຊ່ອຍກັນຫາ. ບໍ່ເຈັບນີ້ບໍ່ດີບໍ່? ຈະໄດ້ນ້ອງເດີມ ບໍ່ທັນໄດ້ຕອບ. ດີ. ອີຫຍັງ? ຄິດຢາກສ້າງຢູ່ບໍ່ຄອບຄົວ? ຕົວຢ່າງວ່າມີຄົນດີນະ ຕົວຢ່າງວ່າຄົນດີ ຄົນມີຫັ້ນນະ ດີມາມັກກັນນະ. ຕົວຢ່າງເລີຍຕົວນີ້ເດ້. ຖ້າເຂົາຮັກເຮົາອີ່ຫຼີ ເຮົາມັກ. ມັກ. ໂດຍ. ເລື່ອງມັກຮູ້ຢູ່ ອ້າຍຮູ້ຢູ່ ນ້ອງມັກ ແຕ່ວ່າພ້ອມຢູ່ບໍ່ ຖ້າວ່າມີແບບຄົນດີທີ່ວ່າຈະມາຢູ່ນຳນ້ອງ ມາຂໍນ້ອງອີ່ຫຍັງຫັ້ນນະ? ພ້ອມ. ພ້ອມເນາະ. ຈະໄດ້ບໍ່ເຈັບ? ນ້ອງລາວວ່າພ້ອມນະ. ສົມມຸດວ່າເປັນບໍ່ ເປັນໄປໄດ້ບໍ່ເຈັບ? ເອົາ ບໍ່ຕອບກໍໄດ້ ບໍ່ຕອບກໍໄດ້. ເອົາ ບໍ່ເຈັບນີ້ ໜ້າແດງແລ້ວບໍ່ເຈັບ. ໜ້າແດງບໍ່? ໜ້າແດງ ບາງຢາດຳອັນນີ້ແດງ. ຢາກຂາວໜ້ອຍໜຶ່ງ. ຮູ້ສຶກວ່າຄັນຢູ່ກັບນ້ອງເດີມ ຮູ້ສຶກວ່າຫຼໍ່ຂຶ້ນ. ເໝາະ ພໍດີເໝາະ. ສຸດ ຫຼໍ່ ທາງນີ້ກໍງາມ ທາງນີ້ກໍຫຼໍ່. ງາມບໍ່? ນ້ອງເດີມງາມບໍ່? ບໍ່ເຈັບ ຫຼໍ່ບໍ່? ຫຼໍ່. ຫຼໍ່. ຫຼໍ່ຄົນລະແບບເນາະ. ເຕັມ 10 ໃຫ້ເທົ່າໃດ ບໍ່ເຈັບ ນ້ອງເດີມ? 100. 100 ປ້າ ເກີນ 10 ເລີຍ. ຂະໜາດເຕັມ 10 ໃຫ້ 100 ນີ້ບໍ່ຢາກໃຫ້ເວົ້າເລີຍ. ເຕັມ 10 ໃຫ້ 100 ບັດເຕັມ 100 ນີ້ໃຫ້ 10 ນ້ອງເດີມ. ເວົ້າຫຍອກນ້ອງ ພໍດີມ່ວນເນາະ ພໍດີຫົວ. ບໍ່ແມ່ນເວົ້າຫຍອກແລ້ວນີ້ ຖາມ. ເອີ ຖາມຫຍອກນ້ອງຫັ້ນນະ. ມາ ພໍ່ແມ່ພີ່ນ້ອງກິນເຂົ້າຕໍ່. ກິນຕໍ່ເບິ່ງ. ບໍ່ເຈັບນີ້ເບິດເລີຍ ຕອນເບິດເລີຍ. ຍາວເລີຍຄລິບມັນ ຍາວແລ້ວບໍ່? ບໍ່ເຈັບບໍ່ໄດ້ຕັດເດ້ຄລິບຫຍັງ ເອົາເລີຍ ມີແຕ່ຕໍ່ໃສ່ກັນ ບໍ່ເຄີຍຕັດອອກ. ເຮົາກໍຊິຖ່າຍເປັນຊັອດເອົາພີ່ນ້ອງເນາະ ກິນເຂົ້າກ່ອນເບິດພີ່ນ້ອງເອີຍ. ນີ້ ບໍ່ເຈັບ ບໍ່ຝົນກໍເກືອບ ນ້ອງເດີມຍັງຫຼາຍພີ່ນ້ອງ. ກິນບໍ່ເບິດ ຈ້ອງຕອນແລງ ເພາະວ່າ ບໍ່ບູດ ກິນປະຢັດບໍ່ ປະຢັດເຂົ້າ ຄລິບທຳອິດ. ຕຳແຈ່ວ ກິນກັບແຈ່ວເຂົ້າ ປະຢັດເຂົ້າ. ແມ່ນບໍ່? ກິນຫຍັງ ກິນຫຍັງກັບແຈ່ວ? ກິນເຂົ້າກັບແຈ່ວຕອນນັ້ນ. ຕອນນັ້ນບໍ່? ໂດຍ. ວ່າປະຢັດເຂົ້າ ຢ້ານເຂົ້າເບິດ ເບິດ ໃຫ້ທັງນ້ຳຕາພີ່ນ້ອງ. ອ່ະ ກິນ. ສະແດງວ່າງົບແມ່ລິນນີ້ຍັງອີກ ຂາດນຳເຮົາ ແຕ່ກ່ອນນີ້ກິນອີກ ແຕ່ວ່າມັນຍັງເຫຼືອ ວ່າຊິຊື້ກະແຈ ລືມ ບໍ່ຝົນກໍບອກວ່າ ຢ້ຳຢູ່ ຢ້ຳຢູ່ພີ່ນ້ອງ ພະຍາຍາມບໍ່ຝົນບໍ່ຖະໜັດ ບໍ່ຝົນຊິລືມ. ບໍ່ ວ່າຊິຊື້ຢູ່ນີ້ນະ ແຖວນີ້ນະ ແຖວກຳກອກນະ ເລີຍບໍ່ໄດ້ຊື້ຊ້ຳ. ຊິໂທດໃຜກໍບໍ່ໄດ້ ມັນລືມ ເຮັດຈັ່ງໃດ? ກະແຈຕົວໃດ? ມີນະ ແຕ່ວ່າໄດ້ ມີແລ້ວບໍ່? ໂອ້ຍ ມັນໃນແຕ່ນັ້ນເນາະ ມັນກໍດັບແລງ. ບໍ່ແມ່ນກະແຈນີ້ເດ້ ເອົາວ່າກະແຈເຮືອນຄົວເດ້. ແຫວ ມີເດ້ ມີ ຕາກະແຈໃນແມ່ພິມດັງໄດ້ໄໝ? ເອີ ຕອນແມ່ພິມລາວຝາກຊ່ວງນັ້ນເດ້. ລາວຝາກບໍ່? ແມ່ນລາວຝາກຊື້ຕິຕອນນັ້ນ ບໍ່ຈື່ຢູ່ ຄືວ່າເຮົາໄດ້ຊື້ນຳມື້ນັ້ນ. ແມ່ນບໍ່? ຕອນນ້ອງເຍາະ ໄຕ ບໍ່ແມ່ນເຮົາບໍ່ຈັກ. ອີເຫຍື້ອດັງ ກັບໄອ້ ເວົ້າລາວ ໄປປີ້ງຊີ້ນອີຫຍັງຫັ້ນນະ ຊິແມ່ນຊ່ວງ ຕອນນັ້ນບໍ່? ບໍ່ແມ່ນ ແມ່ນ. ຊັ້ນບໍ່ຝົນກໍມານຳໄດ້ມື້ນັ້ນ. ຕອນປີ້ງຊີ້ນນະ ເຮົາວ່າຊິຊື້ໃຫ້ ຫຼືວ່າ ຕອນນັ້ນນະ ເບິ່ງກະທົງຫວາຍ ເບິ່ງນ້ອງເຍາະດັງເຄື່ອງ. ອໍ ລາວຝາກມື້ນັ້ນເດ້ ມື້ເຮືອນພີ່ສາວມັນບໍ່? ແມ່ນໆ ມີໄມ້ກັນສັ່ນອີຫຍັງ? ໂດຍ. ມື້ນັ້ນບໍ່? ແມ່ນ. ລືມເລີຍວ່າຊິຊື້ ເອົ້າ ບາດ ດີແລ້ວບໍ່ຊື້ຊັ້ນ ສະແດງວ່າເຮັດລຽບຮ້ອຍແລ້ວ. ຍັງ ຍັງບໍ່ທັນເຮັດ ເຮັດບໍ່ ເປັນ. ເອົ້າ ກະແຈແບບໃດກໍມີແຕ່ລັອກ ບໍ່ມີອັນນີ້ບໍ່? ໄປຕິ ເຮັດໃຫ້. ເອີ ໄປເບິ່ງ. ບໍ່ເບິ່ງ ໄປເຮັດເອົາລະ. ຢ້ານວ່າມັນບໍ່ມີ ເຮົາບໍ່ໄດ້ຊື້ແນວພັບມັນອີຫຍັງຫັ້ນນະ ແນວອັນນີ້ນະ ແນວກະແກລັບ. ມີ ບໍ່ມີ ມີແຕ່ແບບກະແຈງອອີງອກງອກແງກ ອັນຍັງງອອີຈິເບດມາ. ໄດ້ ໄດ້ ຕົວໃດ ຕົວໃດ ລອງຕົວຢ່າງ ລອງແບບໃດ? ແບບ ເວົ້າພາສາລາວບໍ່ເປັນ. ບໍ່ ເປັນຕົວຢ່າງ. ໂອເຄ ໂອເຄ ກໍຢ່າແລ້ວຊັ້ນ ຈັກໜ່ອຍຊິລົງໄປເບິ່ງ. ໂອເຄ ມີແຕ່ວ່າໃຫ້ນ້ອງກໍຂອບໃຈ ຂອບບຸນຂອບຄຸນນີ້ແຫຼະ ແມ່ພິມເພິ່ນ. ອີ່ມລະ ເບິດແລ້ວເນາະ. ເຮົາອີ່ມແລ້ວເດ້. ໂດຍ ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແມ່ພິມ ທີ່ຊື້ແສນເຝີມາໃຫ້ກິນ ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນເດີ ສາທຸ. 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 ໄປ ຮອດມ້ຽນ. ໂອເຄ ພໍ່ພີ່ນ້ອງເນາະ ບ່າວຈິບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ແມ່ພິມເນາະ ທີ່ ໃຫ້ກຳລັງໃຈບ່າວເຈັບເປັນສະພານບຸນ ເອົາເຄື່ອງທີ່ແມ່ພິມໄປຝາກ ແລ້ວກະເຫຼືອຈາກນັ້ນກະຊື້ນ້ຳມັນໃຫ້ບ່າວຝົນ 500 ແລ້ວກະເຫຼືອນັ້ນອີກ ກະຊື້ຂອງກິນມາກິນກັບນ້ອງເດີມເນາະ. ຈັ່ງໃດກະຂໍໃຫ້ແມ່ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ແລ້ວກະຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາ ແລ້ວກະເບິ່ງຄລິບບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກະບໍ່ຂ້າມໂຄສະນາ ແລ້ວກະເຂົ້າມາເມັນ ບ່າວເຈັບກໍຊິເຂົ້າມາອ່ານ ແຕ່ວ່າບໍ່ຄ່ອຍໄດ້ຕອບເມັນນະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເຊັ່ນດຽວກັນ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍນະພີ່ນ້ອງ. ພົບພໍ້ກັນຄລິບໜ້າວ່າຊິເຮັດຫຍັງໄປໃສນະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍ ຮັກ FC ທຸກຄົນ.